ບັດນີ້ສືບຕໍ່ຈາກຄລິບທີ່ຜ່ານມາເນາະ, ຄລິບທີ່ແລ້ວນີ້ກະໄດ້ເວົ້າໃນເລື່ອງການໂຫຼດພາບຖ່າຍດາວທຽມ Landsat 8 ນະ. ຫຼັງຈາກໂຫຼດມາແລ້ວເນາະ ເຮົາຈະເຫັນເປັນ ອັນນີ້ຄືຂໍ້ມູນທີ່ເຮົາໂຫຼດມານະ, ມັນຈະເປັນໂຟລເດີແນວນີ້ ຫຼືວ່າຈະເປັນໄຟລ໌ແນວນີ້ນະ, ແຕ່ວ່າໃນທີ່ນີ້ເຮົາຈະໃຊ້ໂຕທີ່ເປັນໂຟລເດີນີ້ນະ. ຢູ່ໃນໂຟລເດີນີ້ມັນກໍຈະຂຽນນະ 08 ນີ້ໝາຍເຖິງ Landsat 8 ນະ. ແລ້ວກະຢູ່ໃນນີ້ກໍຈະມີວັນທີເນາະ ທີ່ດາວທຽມມັນຖ່າຍໃຫ້ 2024 ແລ້ວກະເດືອນ 4 ວັນທີ 27 ເນາະ, ອັນນີ້ມັນຖ່າຍໃຫ້ເນາະ, ມັນມາຖ່າຍພາບໃຫ້ນະ. ກ່ອນທີ່ເຮົາຈະເຂົ້າໄປເນາະ ໃນເບື້ອງຕົ້ນເນາະ ພາບໂຕນີ້ມັນຊິບໄວ້ເນາະ, ສະນັ້ນເຮົາເອົາອອກກ່ອນເນາະ. ເຮົາເອົາອອກຈາກຊິບເນາະ ມາເປັນໂຟລເດີເນາະ, ມັນກໍຈະມີລາຍລະອຽດເປັນໄຟລ໌ແນວນີ້ເນາະ. ບັດນີ້ກ່ອນທີ່ເຮົາຈະໄປວ່າເຮົາຊິເຮັດຈັ່ງໃດກັບຂໍ້ມູນນີ້ເນາະ, ມັນມີຫຼາຍອັນເນາະ, ເຮົາຕ້ອງມາເຂົ້າໃຈວ່າ Landsat 8 ແມ່ນຫຍັງເນາະ, ໝາຍຄວາມວ່າພາບທີ່ຖ່າຍອອກມາມັນມີຫຍັງແດ່ເນາະ. ກະໂດຍລວມເນາະ ມັນຈະມີເປັນແບນເນາະ ເຂົາເອີ້ນນະ, ແລ້ວກະແບນຂອງມັນນີ້ເຮົາກໍຈະເຫັນເນາະ, ກໍຈະມີແບນທີໜຶ່ງນີ້ກໍຈະເປັນ coastal ເນາະ ຫຼືວ່າເປັນພື້ນທີ່ ເຂົາເອີ້ນວ່າແມ່ນ້ຳ ຫຼືວ່າເປັນອາກາດນະ. ແລ້ວກະແບນທີສອງເນາະ ກໍຈະເປັນ blue green red ອັນນີ້ເປັນ RGB ທຳມະດາ ເປັນຄ້າຍໆກັບເປັນພາບຖ່າຍທົ່ວໄປ ທີ່ເຮົາໃຊ້ສຳລັບຖ່າຍພາບ ກ້ອງທົ່ວໄປທີ່ຖ່າຍພາບກໍຈະອອກເປັນ RGB ແບບນີ້ແຫຼະນະ. ແລ້ວກະທີ່ເສີມມາກໍຈະມີ infrared ນະ, infrared ນີ້ກໍຈະມີ near infrared ແລ້ວກະ short wavelength infrared ນະ, short wavelength ກໍຈະມີສອງລະດັບ. ນອກຈາກນັ້ນກໍເປັນພາບອີກແບບອື່ນນະ, ແລ້ວກໍຈະມີ long wavelength infrared ເນາະ ສອງອັນນະ ຂະໜາດເນາະ, ຂະໜາດຂອງມັນກໍຄ່ອນຂ້າງຈະໃຫຍ່ເນາະ ປະມານ 100 ແມັດນະ. ເວລາເຮົາຈະໃຊ້ແທ້ໆນີ້ ເຮົາຈະໃຊ້ຢູ່ປະມານ 2 3 4 ຮອດ 7 ເນາະ ປະມານນີ້ທີ່ເຮົາຈະໃຊ້ເນາະ ໃນການວິເຄາະຂໍ້ມູນນະ. ການວິເຄາະຄືເຮົາຈະໃຊ້ໂປຣແກຣມ QGIS ເນາະ, ດຽວເປີດ QGIS ຂຶ້ນມາ. ເມື່ອໂປຣແກຣມ QGIS ຂຶ້ນມາແລ້ວເນາະ, ໃນເບື້ອງຕົ້ນນີ້ເຮົາຕ້ອງໄດ້ ໃນເບື້ອງຕົ້ນຄືເຮົາຈະເອົາພາບທີ່ເຮົາຖ່າຍພາບຂອງດາວທຽມຫັ້ນເນາະ ທີ່ເຮົາອັນນັ້ນ ທີ່ເຮົາຖ່າຍເນາະ. ຂໍໂທດຫຼາຍ. ໝາຍຄວາມວ່າພາບທີ່ເຮົາຖ່າຍເນາະ ກະຈະຢູ່ດາວໂຫຼດເນາະ, ຂ້າພະເຈົ້າຖ່າຍຢູ່ດາວໂຫຼດ ແລ້ວກະນີ້ ສ່ວນໂຕກະຄືຈະເອົາພາບຂອງ ຈະມີ ຄືເຮົາເນາະ ເຮົາຈະເອົາແບນ ທົດສອບເອົາມາໝົດເນາະ ແບນ 1 ຫາແບນ 7 ເນາະ ທີ່ຈະເອົາມາ. ຢູ່ໃນນີ້ມັນກໍຈະຂຽນທາງອັນນີ້ວ່າ B1 B2 B3 B4 ຫາ B7 ເນາະ, ເຮົາຈະເອົາແຕ່ເທົ່ານີ້ເນາະມາວິເຄາະ. ສ່ວນອື່ນນີ້ກໍສາມາດວິເຄາະໄດ້ຄືກັນ ແຕ່ວ່າໃນທີ່ນີ້ເຮົາຈະບໍ່ໃຊ້ເນາະ, ເຮົາຈະໃຊ້ແຕ່ B. ເວລາເອົາມານີ້ມັນກໍຈະເປັນດຳໆແບບນີ້ແຫຼະເນາະ, ຖ້າວ່າເຮົາບໍ່ເອົາມາລວມກັນນະ ມັນກໍຈະເບິ່ງຫຍັງບໍ່ອອກເນາະ. ສະນັ້ນ ການທີ່ຈະເອົາມາໄດ້ ມັນຈະຕ້ອງມີ ໝາຍຄວາມວ່າເຮົາຈະໃຊ້ປລັກອິນເນາະ, ໂດຍທົ່ວໄປເຮົາກໍຈະເປີດປລັກອິນຂຶ້ນມາເນາະ. ປລັກອິນທີ່ເຮົາຈະໃຊ້ກໍຄື Semi Automatic Classification Plugin ຕົວນີ້ນີ້ນະ, ນີ້ນະ ກົດຕິກຢູ່ນີ້ນະ. ຫຼັງຈາກຕິກແລ້ວເນາະ ມັນກໍຈະຂຶ້ນມາຢູ່ໃນໜ້າຈໍນີ້ນະ. ໂອເຄ ມັນຈະຂຶ້ນມາອອກມາຕົວນີ້ນະ. ຫຼັງຈາກຂຶ້ນມາແລ້ວເນາະ ເຮົາກໍມາກົດຢູ່ ເຮົາຈະເລີ່ມ process ໃຫ້ເນາະ, ກົດຢູ່ໝ່ອງຕົວນີ້ເນາະນະ, ແລ້ວກໍ set band set ເນາະ band set ເນາະ. ຫຼັງຈາກນັ້ນກໍເອົາພາບເຂົ້າມາເນາະ add ຕົວນີ້ເຂົ້າ. ຂໍໂທດຫຼາຍໆ ຊິໄປໄວໜ້ອຍໜຶ່ງ. ນີ້ແອັດເຂົ້າເນາະ ເຈັດແບນທີ່ເຮົາເອົາເຂົ້າມາເນາະ. ໂອເຄ ຫຼັງຈາກນັ້ນເຮົາກໍຈະມີບ່ອນທີ່ເຮົາຈະເຊບຂໍ້ມູນເນາະ. ຢູ່ໃນແບນຕົວນີ້ ໂອເຄ ເຮົາຈະ ຕົວນີ້ເນາະ ຫ້ອງຕົວນີ້ ແບນອໍເດີນີ້ ຢູ່ໃນນີ້ມັນກໍຈະມີໃຫ້ເລືອກເນາະ ວ່າແບນ Landsat 8 ເນາະ ເຮົາກົດຕົວນີ້ເນາະ Landsat 8. ໂອເຄ ຫຼັງຈາກກົດ Landsat 8 ແລ້ວ ເຮົາກໍຈະຄລິກໂຕແບນເຊັດທູນເນາະ ໜຶ່ງ ສອງ ເອົາແຕ່ສອງອັນຢູ່ນີ້ເນາະ ໂຕສາມ ໂຕສີ່ເຮົາບໍ່ເອົາເນາະ. ຫຼັງຈາກນັ້ນກໍຖືວ່າເສັດສິ້ນຂະບວນການເນາະ ເຮົາກໍສາມາດກົດຣັນໄດ້ເລີຍເນາະ ແລ້ວມັນຈະໃຫ້ໄປເຊບເນາະ. ໃນທີ່ນີ້ຈະເຊບໃສ່ຢູ່ໝ່ອງໃກ້ໆນີ້ແຫຼະເນາະ ເຮົາຈະເຊບໃສ່ຢູ່ໝ່ອງໂຟນເດີຕົວນີ້ນະ. ຫຼັງຈາກນັ້ນຊື່ທີ່ມັນອອກມາເນາະ ຊື່ຂອງອັນນ່າແບນນີ້ກໍຈະອອກມາຊື່ແບບດຽວກັນນີ້ແຫຼະເນາະ ຈະມີຕົວ L ຕົວ C ຕົວ O ຕົວ 06 ນີ້ເນາະ. ຄັນອອກມາຈັ່ງຊີ້ຖືວ່າແລ້ວລະເນາະ ເຮົາສາມາດປິດຕົວນີ້ໄດ້ເນາະ ແລ້ວກໍປິດປລັກອິນນີ້ໄດ້ເລີຍເນາະ ມັນຈຶ່ງບໍ່ອັນນັ້ນຫຼາຍ ມັນຈຶ່ງບໍ່ຫຍຸ້ງຫຼາຍເນາະ. ຢູ່ໃນນີ້ພາບພວກນີ້ເຮົາສາມາດເອົາອອກໄດ້ເລີຍເນາະ ເຮົາສາມາດເອົາອອກເພື່ອວ່າບໍ່ໃຫ້ມັນອັນນ່າສັບສົນຫຼາຍເນາະ. ແລ້ວເຮົາມາເບິ່ງວ່າແບນທີ່ເຮົາອັນນ່າວິເຄາະອອກມາເມື່ອກີ້ນີ້ເນາະ ຈະມີຕົວ L L ດຽວ ນີ້ເນາະ ໂອ້ຍ ມີຫຼາຍອັນເວີຍ L ຕົວໃດວະ ຣາສເຕີຕິບເນາະ ຕ້ອງແມ່ນຕົວນີ້ນະ ມັນຈະແມ່ນຕົວ ມັນຈະຂຽນວ່າທາງທ້າຍວ່າຣາສເຕີນະ ຕິບນະ ນາມສະກຸນຂອງມັນນະ. ເອົາເຂົ້າມາປຶບເນາະ ກໍຈະເປັນພາບແບບນີ້ນະ. ເມື່ອໄດ້ພາບແບບນີ້ມາແລ້ວນີ້ ກໍຈະເປັນພາບແບບນີ້ເນາະ. ອັນນີ້ກໍຍັງເບິ່ງຍາກຢູ່ເນາະ. ຂັ້ນຕອນຕໍ່ໄປກໍຄືເຮົາຕ້ອງປະສົມສີໃຫ້ມັນກ່ອນເນາະ. ການປະສົມສີມັນກໍມີຫຼັກການເນາະ. ຢູ່ໃນເວັບໄຊຂອງອັນນີ້ເນາະ ຂອງນາຊານີ້ ເຂົາເຈົ້າກໍຈະບອກຢູ່ເນາະ. ຖ້າເຮົາຢາກໄດ້ເປັນ natural color ເນາະ ປະສົມສີກໍຄື 4-3-2 ເນາະ ການປະສົມສີ ຖ້າຢາກໄດ້ເປັນ natural color ໃນທີ່ນີ້ຂ້າພະເຈົ້າຈະລອງປະສົມໃຫ້ເບິ່ງເນາະ. right click ເນາະ ຢູ່ໝ່ອງອັນຫ້ອງຕົວນີ້ເນາະ ຫຼືວ່າ double click ເນາະ 4-3-2 ເນາະ ຈື່ໄວ້ວ່າສີ່ ເຮົາເອົາສີ່ ສາມ ສອງ ແມ່ນບໍ່? ແມ່ນບໍ່? ໄປກວດເບິ່ງຄືນເນາະ. 4-3-2 ແມ່ນລະ. ເຮົາປະສົມສີ 4-3-2 ເນາະ ແບນສີ່ ແບນສາມ ແບນສອງເນາະ ກໍຖືວ່າແລ້ວເນາະ. ກົດໂອເຄເນາະ ມັນກໍຈະໄດ້ສີມາແບບນີ້ເນາະ ເນາະ 4-3-2 ໂອເຄ 4-3-2 ໂອເຄນະ ກໍຈະໄດ້ແບບນີ້. ນອກຈາກນັ້ນມັນກໍຈະມີແບນອື່ນນະ ປະສົມແບບອື່ນນະ ຢາກໃຫ້ມັນເຫັນເປັນອິນຟຣາເຣດເນາະ. ອິນຟຣາເຣດກໍຈະເບິ່ງເລື່ອງຄວາມເຂັ້ມ ຢູ່ໃນນີ້ມັນຈະບອກວ່າອິນຟຣາເຣດ ຖ້າເຮົາປະສົມແບບນີ້ນີ້ ມັນຈະບອກຫຍັງເນາະ? ມັນຈະບອກໃຫ້ເຫັນເລື່ອງກ່ຽວກັບເລື່ອງພືດເນາະ. ຖ້າເປັນສີແດງແມ່ນເລື່ອງພືດ ແລ້ວກະພື້ນທີ່ທີ່ອັນນ່າ ພືດອັນມີສຸຂະພາບດີເນາະ. ແຕ່ວ່າຖ້າເປັນ dark area ຢູ່ໃນພາບອັນນີ້ນະ ໝາຍເຖິງນ້ຳ ຫຼືວ່າພື້ນທີ່ອັນນ່າ ສີຂາວນະ ແມ່ນພື້ນທີ່ທີ່ເປັນອັນ building ເປັນອາຄານຫຍັງຕ່າງໆເນາະ. ສະແດງວ່າຖ້າເຮົາປະສົມສູດນີ້ ເຮົາກໍຈະເຫັນໄດ້ສາມລັກສະນະ. ອັນທີໜຶ່ງ ສີແດງຄືພືດ, ອັນທີສອງ ສີຂາວແມ່ນອາຄານ ແລ້ວກະນ້ຳເນາະ. ທົດສອບເບິ່ງເນາະ. ດຽວໆ ລືມເບິ່ງວ່າປະສົມຫຍັງ 5-4-3 ນະ 5-4-3 ໂອເຄ ຫ້າ ສີ່ ແລ້ວກໍສາມເນາະ. ໂອເຄ ມັນກໍຈະອອກມາເປັນແນວນີ້ເນາະ 5-4-3 ຢູ່ໃນນີ້ກໍຈະມີພືດເປັນສ່ວນໃຫຍ່ ແລ້ວກໍສີດຳກໍຈະເປັນນ້ຳແບບນີ້ນະ ນະ. ເຮົາກໍສາມາດເບິ່ງນະ ສີຂາວກໍຈະມີເປັນອາຄານຫຍັງຕ່າງໆນະ. ຄວາມລະອຽດຂອງພາບນີ້ກໍຈະຢູ່ປະມານ 30 ແມັດ ນະ 30 ແມັດກໍພໍໃຊ້ໄດ້ຢູ່ໃນລະດັບທີ່ໃຫຍ່ໆເນາະ. ເຊັ່ນວ່າຄືຈັ່ງຊີ້ນີ້ ພູເຂົາຄວາຍນີ້ ເຮົາເບິ່ງຢູ່ໃນພູເຂົາຄວາຍເນາະ ເບິ່ງພືດເນາະ ເບິ່ງພືດພັນ ແລ້ວກະເຂດນີ້ກໍຈະມີການນຳໃຊ້ທີ່ດິນນະ ແລ້ວກໍຈະມີບ່ອນຖືກຕັດໄປ ເປີດແປນໄປໄລຍະໜຶ່ງ ແລ້ວກໍຈະມີບ່ອນທີ່ເປັນນ້ຳເຂື່ອນຈັ່ງຊີ້ເນາະ ເຮົາກໍສາມາດວິເຄາະ. ນອກຈາກນັ້ນ ການປະສົມສີ ເຮົາກໍຍັງສາມາດປະສົມໄດ້ຫຼາຍແບບເນາະ ໃຫ້ເຫັນເລື່ອງພື້ນທີ່ກະສິກຳເນາະ ໂຕນີ້ 764 ເນາະ 764 ຫຼືວ່າປະສົມໃຫ້ເຫັນເລື່ອງທີ່ດິນກະສິກຳເນາະ. ດຽວເຮົາມາເບິ່ງກະສິກຳຊະ 652 ເນາະ ກະສິກຳນີ້ມັນ 652 ດຽວມາເບິ່ງ 6 5 ແລ້ວກະ 2 ເນາະ. ໂອເຄ ກໍຊິເປັນພື້ນທີ່ທີ່ບອກເລື່ອງກະສິກຳເນາະ ແຕ່ວ່າຕົວເທິງກໍຈະເປັນປ່າໄມ້ເນາະ ແຕ່ວ່າຕົວນີ້ເຮົາກໍຈະເຫັນພື້ນທີ່ທາງລຸ່ມນີ້ກໍຈະເປັນກະສິກຳເນາະ. ເນາະ ເຮົາກໍຈະເຫັນພື້ນທີ່ທີ່ຖືກນຳໃຊ້ຢູ່ປະມານນີ້ນະ. ໂອເຄ ອັນນີ້ຄືຂັ້ນຕອນເນາະ ຂອງການປະສົມສີຂອງອັນພາບຖ່າຍດາວທຽມເນາະ. ຫຼັງຈາກປະສົມສີແລ້ວ ອັນນີ້ຍັງບໍ່ທັນໄດ້ເວົ້າເລື່ອງການວິເຄາະພາບຖ່າຍດາວທຽມເທື່ອເນາະ ອັນນີ້ເປັນການປະສົມສີທົ່ວໄປນະ. ຖ້າເຮົາຈະວິເຄາະເປັນພາບຖ່າຍເນາະ ມັນຈະມີສູດໃນການວິເຄາະເນາະ. ຍົກຕົວຢ່າງເນາະ ຖ້າເຮົາຢາກຊອກຫາອັນຄ່າ NDVI ເນາະ ມັນກໍຈະມີສູດຂອງມັນເນາະ. ອັນນີ້ແມ່ນສູດຂອງ NDVI ເນາະ ເບິ່ງເລື່ອງສຸຂະພາບພືດ. ນອກຈາກນັ້ນກໍຈະມີສູດຂອງ Soil Adjust Vegetation Index ເນາະ SAVI ນະ ກໍຈະສູດຕົວນີ້ນະ. ແລ້ວກໍສູດອື່ນໆເນາະ ນອກຈາກນັ້ນກໍມີສູດທີ່ກ່ຽວຂ້ອງກັບເລື່ອງ chlorophyll ຊອກຫາ chlorophyll ເນາະ. Chlorophyll ນີ້ຈະຊ່ວຍບອກເລື່ອງກ່ຽວກັບໄນໂຕຣເຈນພືດ ຫຼືວ່າສຸຂະພາບພືດເນາະ ແຕ່ວ່າກ່ຽວຂ້ອງກັບເລື່ອງການດູດຊຶມໄນໂຕຣເຈນເປັນຫຼັກເນາະ. ເລື່ອງອັນນ່າ ວ່າພືດນີ້ມັນໄດ້ຮັບໄນໂຕຣເຈນພຽງພໍບໍ່ ຫຼືວ່າໄດ້ຮັບຄວາມກົດດັນຈາກສະພາບເລື່ອງອັນນ່າ ດິນແຫ້ງແລ້ງບໍ່ ຈັ່ງຊີ້ເນາະ. ພື້ນທີ່ໃດທີ່ມີຄວາມແຫ້ງແລ້ງນີ້ ພືດມັນຈະຂາດໄນໂຕຣເຈນນະ. ສະນັ້ນມັນກໍສາມາດວິເຄາະໄດ້ເນາະ. ສູດຂອງມັນກໍຄືເທົ່າກັບ nurse ຫານໃຫ້ green ແລ້ວກໍຄູນໃຫ້ red ຫານ green ນະ. ຕົວນີ້ເປັນສູດເນາະ ແຕ່ອັນນີ້ຈະນຳສະເໜີອີກໃນຊົ່ວໂມງຕໍ່ໄປ ໃນຄັ້ງຕໍ່ໄປເນາະ. ມື້ນີ້ຈະຈົບການນຳສະເໜີພຽງເທົ່ານີ້ນະ. ເຈົ້າ ຂອບໃຈ ໂຊກດີ.